ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນບ້ານໜຶ່ງທີ່ໄດ້ສືບສານວັດທະນະທຳຮີດຄອງປະເພນີອັນດີງາມຢ່າງເລື່ອງເລື້ອຍ. ພໍເຖິງຂວບລະດູການຮີດ 12 ຄອງ 14 ກໍຄືບຸນປະເພນີອື່ນໆ ໂດຍມີພະອາຈານພາຍໃນວັດ ພ້ອມດ້ວຍເຖົ້າແກ່ແນວໂຮມ ເປັນຜູ້ນຳພາປະຕິບັດທຳ. ສະເພາະມື້ບຸນເດືອນ 5 ຫຼືກໍຄືຮີດທີ 5 ແຫ່ງຕຸດສົງການ ປີໃໝ່ລາວ, ຊາວບ້ານໜອງບົວມີປະເພນີອັນເຊີນພະແກ້ວປັດຖະມາລາດລາວັນ ແຫ່ອ້ອມບ້ານ ແລະ ທຳການຫົດສົງຕາມປະເພນີທີ່ຊາວບ້ານໄດ້ຮ່ວມສືບສານມາໄດ້ 3 ປີທີ່ຜ່ານມາ. ພິທີກຳແຫ່ພະແກ້ວປັດຖະມາລາດລາວັນ ເລີ່ມຈາກທາງແຍກເຂົ້າວັດ, ແຫ່ໄປຕາມເສັ້ນທາງຫາສາມແຍກບ້ານນາມົນ. ຂະບວນແຫ່ນຳໂດຍພະພິກຂຸສົງ ແລະ ຖືປ້າຍຮູບຈຳລອງພະແກ້ວປັດຖະມາລາດລາວັນຍ່າງນຳໜ້າ, ຕາມມາດ້ວຍກ້ອນກຳລັງ ອຸ້ມໂຈມເອົາພະພຸດທະຮູບ ແລະ ບັນດານາງສາວຖືຂັນໝາກເບັງ. ຈາກນັ້ນກໍແມ່ນກ້ອນກຳລັງຟ້ອນເຊິ້ງຂອງສະຫະພັນແມ່ຍິງບ້ານ ທີ່ສ້າງສີສັນໃຫ້ແກ່ພິທີກຳແຫ່ພະພຸດທະຮູບໄດ້ເປັນຢ່າງດີ ແລະ ອອນຊອນໃນຈັງຫວະ. ຂະບວນມວນຊົນທົ່ວໄປຍ່າງຕາມຫຼັງຂະບວນຟ້ອນເຊິ້ງ ແລະ ແຕ່ລະຄົນກໍຮ່ວມມ່ວນຊື່ນຟ້ອນແອນອອນໄປຕາມຈັງຫວະ. ປີນີ້ຂະບວນມວນຊົນແມ່ນເພີ່ມຂຶ້ນຫຼາຍກວ່າທຸກປີຜ່ານໆມາ, ອັນໄດ້ບົ່ງບອກເຖິງພະລັງແຮງສັດທາໃນບໍວອນພຸດທະສາສະໜາໜາແໜ້ນກ່ອນແຕ່ຫຼັງ. ບັນຍາກາດແຫ່ພະພຸດທະຮູບ ພໍໄປເຖິງເຮືອນໃດ ກໍຈະຖືກຕ້ອນຮັບເປັນຢ່າງດີ, ທັງປະກອບສ່ວນນ້ຳດື່ມໃຫ້ຄວາມຊຸ່ມເຢັນດ້ວຍການຫົດສົງ ອັນໄດ້ປະດັບໃຫ້ຂະບວນແຫ່ໃນຄັ້ງນີ້ມ່ວນຊື່ນໂຫ່ແຊວຕາມສີສັນຂອງບ້ານຕັ້ງໃໝ່. ຄວາມເປັນມາຂອງພະແກ້ວປັດຖະມາລາດລາວັນ ເປັນພະພຸດທະຮູບທີ່ສ້ຽນຂຶ້ນໃໝ່ເມື່ອ 4 ປີທີ່ຜ່ານມາ ດ້ວຍແນວຄິດລິເລີ່ມຂອງພະອາຈານພຸດທະໄລ ກັນຕະທຳໂມ ເຈົ້າອະທິການວັດບ້ານໜອງບົວພຸດທະລາມ ໂດຍສັດທາຂອງຊາວບ້ານໜອງບົວ ແລະ ບ້ານອ້ອມຂ້າງທັງໃກ້ ແລະ ໄກ. ວັດຖຸດິບທີ່ສ້ຽນເປັນພະພຸດທະຮູບແມ່ນຫີນພິເສດຊະນິດໜຶ່ງທີ່ໃສບໍລິສຸດ ເໝືອນກັບແກ້ວໃສ, ເຊິ່ງເພິ່ນເອີ້ນວ່າ ແກ້ວນາງຟານ ຫຼື ພາສາຈີນເອີ້ນກັນວ່າ ຈຸຍເຈຍ. ເມື່ອຂະບວນແຫ່ຮອດສາມແຍກບ້ານນາມົນ ກໍໂຄ້ງກັບຄືນວັດ. ປະເພນີການແຫ່ພະແກ້ວປັດຖະມາລາດລາວັນ ກຳນົດເອົາມື້ເນົາຂອງຕຸດສົງການປີໃໝ່ ເປັນມື້ຫົດສົງ. ເມື່ອແຫ່ເຖິງວັດ ກໍອຸ້ມໂຈມພະແກ້ວປັດຖະມາລາດລາວັນ ປະດິດໃສ່ແທ່ນ ເພື່ອທຳການບູຊາ ແລະ ຫົດສົງຕາມປະເພນີ. ແລະ ໃນການຈັດພິທີແຫ່ພະມື້ນີ້ຫັ້ນ ອັນນັ້ນເປັນຈຸດປະສົງອັນທີໜຶ່ງເນາະ ທີ່ພວກເຮົາຢາກອະນຸລັກຮັກສາເນາະ ແລ້ວກະເພື່ອສືບຕໍ່ອະນຸລັກຮັກສາຮີດຄອງປະເພນີແດ່ເນາະ ຂອງຊາດລາວເຮົາ ແລ້ວກະເພື່ອເປັນແບບເປັນຢ່າງ ໃຫ້ວ່າລູກຫຼານພວກເຮົາຜູ້ເກີດໃໝ່ໃຫຍ່ໜຸ່ມເນາະ ໄດ້ຮູ້ຈັກວ່າບຸນປະເພນີປີໃໝ່ລາວນີ້ມັນກຳເນີດຈັ່ງໃດ ມັນມີຈຸດປະສົງແນວໃດເນາະ ແລະ ຈຸດປະສົງອັນທີສາມມານີ້ ເພື່ອຢາກແຈ້ງຄວາມສາມັກຄີສະໄປກັບບ້ານຂອງພວກເຮົາ. ທຸກໆປີພວກເຮົາໄດ້ຈັດພິທີດັ່ງກ່າວນີ້ ແຕ່ໃນເລີ່ມແຕ່ໃນເບື້ອງຕົ້ນເນາະ ແຕ່ກ່ອນບ້ານພວກເຮົາກໍເປັນບ້ານນ້ອຍ ຖືວ່າຫຼັງຄາເຮືອນບໍ່ທັນໄດ້ຫຼາຍ ແລະ ພວກເຮົາລະຈັດແບບເຮັດພາຂວັນເນາະ ແຫ່ໄປຕາມຫຼັງຄາເຮືອນ ແລະ ມັດແຂນໃຫ້ແຕ່ລະຫຼັງຄາເຮືອນ ແຕ່ລະຄອບຄົວຫັ້ນເນາະ. ແຕ່ຕໍ່ມາເມື່ອພວກເຮົາໄດ້ສ້າງພະແກ້ວປະຈຳບ້ານພວກເຮົານີ້ ພວກເຮົາໄດ້ຈັດພິທີໃຫຍ່ແບບນີ້ເນາະ ໄດ້ແຫ່ເປັນຂະບວນຫັ້ນລະເນາະ. ອັນນີ້ເພື່ອອະນຸລັກຮັກສາເລື່ອງຂອງປະເພນີອັນດີງາມຂອງຊາວລາວເຮົາ ແລະ ກໍພໍດີ ມັນກະພໍດີປີນີ້ກໍເປັນປີທີ່ວ່າບ້ານພວກເຮົາໄດ້ປະກາດເນາະ ຮັບຮອງເອົາບ້ານວັດທະນະທຳເນາະ ຂອງເມືອງໄຊທານີ ຂອງນະຄອນຫຼວງວຽງຈັນເນາະ ບ້ານໜອງບວກຂອງພວກເຮົາ. ຈັ່ງຊັ້ນພວກເຮົາເພື່ອຢາກສືບຕໍ່ໃນການທຳນຽມອັນດີງາມເນາະ ຄືຄວາມສຸພາສິດໂບລານເພິ່ນວ່ານີ້ ວັດທະນະທຳບົ່ງບອກຊາດເນາະ ມາລະຍາດບົ່ງບອກທຸກຄົນວ່າຊັ້ນ. ຮູບຊົງພະແກ້ວປະທຳມະລາດລາວັນ ໜ້າຕັກກວ້າງ 3 ນິ້ວ ເກດປະດັບດ້ວຍຄຳຝັງເພັດ ແລະ ທັບທິມ ແທ່ນປະດິດດ້ວຍຫີນທີ່ງົດງາມເໝືອນຢົກຈາກແມ່ນ້ຳຂອງ ແລະ ຟອກຄຳສົດ ສົມໂພດເມື່ອປີ 2015. ແລ້ວກະຮູ້ສຶກເບີກບານມ່ວນຊື່ນ ແລ້ວກະສະແດງເຖິງຄວາມສາມັກຄີພາຍໃນໝູ່ເອື້ອຍນ້ອງແມ່ຍິງ ຜູ້ໃດກະຫ້າວຫັນມ່ວນຊື່ນ ແລ້ວກະໂດຍສະເພາະແມ່ນເຈົ້າອາວາດວັດໜອງບົວເນາະ ເພິ່ນໄດ້ສ້າງພະແກ້ວນີ້ຂຶ້ນມາໄດ້ປະມານ 5 ປີແລ້ວ ແຕ່ວ່າພວກເຮົາແຫ່ໄດ້ 3 ປີ ປີນີ້ເປັນປີທີ 3 ແຕ່ເຮັດແນວໃດກະປີນີ້ແມ່ນເປັນຂະບວນຟົດຟື້ນທີ່ສຸດຫັ້ນນະ. ເຮົາດີໃຈຫຼາຍທີ່ໄດ້ນຳພາພໍ່ແມ່ພີ່ນ້ອງບ້ານເມືອງ ທີ່ວ່າມາຟ້ອນຊົມເຊີຍບຸນປີໃໝ່ລາວວ່າຊັ້ນຊະ ບໍ່ລະຮີດບໍ່ລະຄອງເຮັດໄດ້. ອັນນີ້ກໍຂໍຂອບອົກຂອບໃຈນຳມືກ້ອງເນາະທີ່ມາຖ່າຍ. ພວກເຮົານີ້ນາງຟ້ອນທຸກໆຄົນນີ້ກໍດີມົກດີໃຈນຳ ດີໃຈນຳທີ່ເພິ່ນປົກປັກຮັກສາໄດ້ ແລ້ວກໍຮີດຄອງປະເພນີອັນດີງາມຂອງປະເທດເຮົາກໍຖືວ່າຮັກສາໄດ້ສົມບູນເນາະ. ພະແກ້ວປະທຳມະລາດລາວັນ ເປັນພະພຸດທະຮູບອົງນ້ອຍ ແຕ່ມີຄຸນຄ່າອັນສູງສົ່ງໃນທາງພຸດທະສາສະໜາ ແຫ່ງການສັກກາລະບູຊາ ແລະ ມໍລະດົກຂອງຊາດ. ຫີນແກ້ວນາງຝານ ເປັນທາດຫີນຫາຍາກທີ່ຈະໄດ້ກ້ອນໃຫຍ່ ແລະ ມີຄວາມໃສບໍລິສຸດ, ເປັນທາດຫີນຊະນິດໜຶ່ງທີ່ເປັນໜໍ່ແໜງທີ່ຈະກາຍເປັນເພັດນິນຈິນດາ ຕາມອາຍຸໂຄງສ້າງຂອງເພັດທີ່ມະນຸດນຳມາເຈຍລະໄນ ເປັນເພັດເມັດງານັ້ນເອງ. ກໍບໍ່ມີຫຍັງລະ ຂໍອວຍພອນໃຫ້ແກ່ບັນດາຊາວບ້ານທີ່ອ້ອມຂ້າງໃກ້ຄຽງເນາະ ຈົ່ງມີສຸຂະພາບແຂງແຮງ ແລ້ວກະນຳພາແມ່ຍິງເຮົາໃຫ້ກ້າວຂຶ້ນເນາະ ຕໍ່ໆໄປປີໜ້າກໍໃຫ້ມັນໄດ້ກ້າວຂຶ້ນໃໝ່. ກໍນີ້ຂອບອົກຂອບໃຈທາງໂທລະພາບແຫ່ງຊາດທີ່ມາຖ່າຍທຳເນາະ. ປີໃໝ່ນີ້ພວກເຮົາໜ່ວຍສະຫະພັນແມ່ຍິງບ້ານໜອງບົວ ພວກເຮົາກໍຂໍສົ່ງພອນໄຊໄປເຖິງຜູ້ນຳພັກລັດທີ່ຂໍໃຫ້ເພິ່ນມີສຸຂະພາບເຂັ້ມແຂງ ນຳພາ ຊີ້ນຳນຳພາບັນດາປະຊາຊົນລາວທັງຊາດເນາະ ນັບຖືຮີດຄອງປະເພນີອັນດີງາມຂອງຊາດ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ພ້ອມດ້ວຍພໍ່ແມ່ປະຊາຊົນຊາວບ້ານໜອງບົວຂອງພວກເຮົາ ຕະຫຼອດເຖິງຮອດຄູບາອາຈານ ແລ້ວກະຄະນະບ້ານ, ອົງການປົກຄອງບ້ານທຸກພາກສ່ວນ ຂໍໃຫ້ມີສຸຂະພາບແຂງແຮງ.